ລະດູແລ້ງເທິງເວທີລະຄອນເພງຂອງພວກນັກຮຽນຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ການພັກແລ້ງເປັນຊ່ວງເວລາທີ່ພວກນັກຮຽນລໍຄອຍຫຼາຍທີ່ສຸດໃນຮອບປີ, ພາຍຫຼັງຜ່ານການຕັ້ງໃຈຮ່ຳຮຽນຢ່າງໜັກມາເປັນເວລາຫຼາຍເດືອນ, ແລະ ນີ້ກໍເປັນໂອກາດໃຫ້ພວກນ້ອງນັກຮຽນໄດ້ພັກຜ່ອນ ແລະ ເພີດເພີນກັບໄວເດັກ. ແຕ່ເຖິງແນວໃດກໍຕາມ, ການເຮັດໃຫ້ພວກລູກຫຼານໄດ້ມີລະດູພັກແລ້ງທີ່ເປັນປະໂຫຍດ ແລະ ຫຼຸດຜ່ອນການເພິ່ງພາກັບອຸປະກອນອີເລັກໂທຣນິກ ກໍຄືສິ່ງທີ່ພໍ່ແມ່ຫຼາຍຄົນໃຫ້ຄວາມສົນໃຈ. ດ້ວຍເຫດນັ້ນ, ກິດຈະກຳທາງວັດທະນະທຳ, ສິລະປະ ແລະ ການຮຽນຮູ້ຈາກປະສົບການຈຶ່ງຖືກຈັດຂຶ້ນຢ່າງຫຼາກຫຼາຍ, ເຊິ່ງເປັນໂອກາດໃຫ້ນ້ອງນັກຮຽນແຕ່ລະຄົນໄດ້ຄົ້ນພົບຄວາມສາມາດໃໝ່ໆໃຫ້ກັບຕົນເອງ, ສ້າງຄວາມໝັ້ນໃຈ ແລະ ຮຽນຮູ້ບົດຮຽນຈາກຊີວິດລະຄອນເພງ ສະໂນໄວ ຫຼື ເຈັດຄົນແຄະ ທີ່ເປັນໜຶ່ງໃນສະໜາມຫຼິ້ນດັ່ງກ່າວ. ນາງ ຟາມ ເຈົ້າແອງ ກ່າວວ່າ, ສຳລັບນ້ອງແມ່ນປີທີ 4 ແລ້ວທີ່ນ້ອງໄດ້ເຂົ້າຮ່ວມໂຄງການລະຄອນເພງລະດູຮ້ອນ, ເຊິ່ງເດັກຍິງທີ່ຂີ້ອາຍ ແລະ ບໍ່ກ້າສື່ສານສະແດງອອກໃນເມື່ອກ່ອນ, ຢູ່ເວທີສະແດງແຫ່ງນີ້ໄດ້ຊ່ວຍໃຫ້ນ້ອງມີຄວາມໝັ້ນໃຈໃນການຢືນຢູ່ຕໍ່ໜ້າທ່ານຜູ້ຊົມ ແລະ ການສະແດງອອກ. ອີກມຸມໜຶ່ງໃນຫ້ອງຝຶກຊ້ອມ, ນ້ອງນ້ອຍ ຫວຽນ ເງິນແຄງ ອາຍຸ 7 ປີ ທີ່ເຂົ້າຮ່ວມລະຄອນເພງເປັນຄັ້ງທຳອິດ, ກຳລັງຕື່ນເຕັ້ນເຮັດຕາມທຸກໆທ່າທາງຂອງຄູສອນ. ຄວາມໄຮ້ດຽງສາ ແລະ ພະລັງທາງບວກໄດ້ເຮັດໃຫ້ນ້ອງປັບຕົວເຂົ້າກັບໝູ່ເພື່ອນໄດ້ຢ່າງໄວວາ. ນ້ອງກ່າວວ່າ, ຮູ້ສຶກດີໃຈຫຼາຍ ເພາະມີໝູ່ເພື່ອນ ແລະ ຄູອາຈານຫຼາຍຄົນ. ນ້ອງມັກຮຽນເຕັ້ນ ເພາະມັນມ່ວນ ແລະ ຄຶກຄື້ນ. ນາງ ເລເຟືອງ ທຽວແອງ ຜູ້ປົກຄອງນັກຮຽນກ່າວວ່າ, ສິລະປະຊ່ວຍຫຼໍ່ຫຼອມຈິດໃຈສະເໝີ, ລູກໄດ້ຮຽນຮູ້ຫຼາຍສິ່ງເປັນປະໂຫຍດໃນຊ່ວງເວລາພັກແລ້ງຂອງການຮຽນ. ຜູ້ກຳກັບ ແລະ ນັກຂຽນບົດ ໂຕນີ ເລວຽນ ກ່າວວ່າ, ແຕ່ລະປີມີນ້ອງນັກຮຽນປະມານ 30 ກວ່າຄົນ ອາຍຸ 6 ຫາ 14 ປີ ເຂົ້າຮ່ວມໂຄງການໃນການສະແດງລະຄອນເພງ, ເຊິ່ງຖືກສ້າງຂຶ້ນທັງໝົດເປັນພາສາອັງກິດ. ພວກນ້ອງນັກຮຽນຈະໄດ້ຮຽນຮູ້ຕັ້ງແຕ່ທັກສະພື້ນຖານ ເຊັ່ນ ການອອກສຽງ, ການສະແດງອາລົມ, ການເຄື່ອນໄຫວເທິງເວທີ, ຈົນໄປເຖິງການສະແດງ ແລະ ການນຳສະເໜີທີ່ເປັນຄວາມຊັບຊ້ອນຫຼາຍຂຶ້ນ. ຂັ້ນຕອນການຮຽນຖືກອອກແບບເປັນລຳດັບ ເພື່ອໃຫ້ພວກນ້ອງນັກຮຽນໄດ້ຮັບຮູ້, ໄດ້ເຂົ້າໃຈ, ໄດ້ຮຽນຮູ້ທາງດ້ານສິລະປະ ແລະ ພັດທະນາຄວາມສາມາດທາງພາສາແບບທຳມະຊາດ. ພວກເຮົາຈະເລີ່ມຈາກສິ່ງນ້ອຍໆທີ່ສຸດ. ຫຼັກການທຳອິດຄືຕ້ອງຮຽນດ້ວຍຄວາມມ່ວນຊື່ນ, ເພາະເດັກນ້ອຍຈຶ່ງຈະຢາກຮຽນ. ພວກເຮົາຢາກໃຫ້ພວກນ້ອງນັກຮຽນມີຄວາມໝັ້ນໃຈ, ກ້າຄິດ, ກ້າສ້າງສັນ, ກ້າສະແດງອອກ ແລະ ຮູ້ຈັກເຮັດວຽກເປັນທີມ, ເປັນໝູ່ຄະນະ. ຈາກນິທານພື້ນບ້ານທີ່ຄຸ້ນເຄີຍ, ບົດຮຽນກັບຄວາມເມດຕາ, ການແບ່ງປັນ ແລະ ຈິດໃຈແຫ່ງຄວາມສາມັກຄີ ກຳລັງຖືກຖ່າຍທອດຜ່ານພາສາຂອງດົນຕີ ແລະ ເວທີທາງການສະແດງ. ແລະ ໃນຊ່ວງວັນພັກຂອງລະດູແລ້ງນີ້ ບໍ່ພຽງແຕ່ເປັນພື້ນທີ່ໃຫ້ເດັກນ້ອຍຫຼິ້ນ ແລະ ສ້າງມິດຕະພາບເທົ່ານັ້ນ, ແຕ່ຍັງເປັນພື້ນທີ່ບຳລຸງຈິດໃຈທາງດ້ານອາລົມ, ຄວາມຮູ້ສຶກ, ຈິນຕະນາການ ແລະ ຄວາມຮັກໃນສິລະປະ, ພ້ອມທັງເປັນເມັດພັນນ້ອຍໆ ທີ່ຈະຊ່ວຍສົ່ງເສີມຊີວິດທາງວັດທະນະທຳໃຫ້ແກ່ຄົນຮຸ່ນໃໝ່ໄດ້ຕື່ມອີກ.